ຊື່ວ່າ ນາງ ເພັດມະນີ ໄຊວົງ. ມື້ນີ້ຈະມາສາທິດກ່ຽວກັບໂລກຂີ້ສະເຫຼດ. ນຳຂໍ້ມູນຫາຄົນເຈັບ. ສະບາຍດີແມ່, ລູກມີຊື່ວ່າ ນາງ ເພັດມະນີ ເດີ ເປັນພະຍາບານ ລົງມາຍາມຕຶກນີ້. ແມ່ຊື່ ອ້ອຍ ບົວແດ ອາຍຸ 50 ປີ, ຊາວນາ ບ້ານແກ້ງຍາວ ເມືອງບາຈຽງ ແຂວງຈຳປາສັກ. ຈຸດປະສົງລູກຈະມາລູດຂີ້ກະເທີໃຫ້ແມ່ເດີ ຍ້ອນວ່າຂີ້ກະເທີແມ່ຫຼາຍເກີນໄປ ຈະໄປຕັນຫຼອດລົມແມ່ ເຮັດໃຫ້ແມ່ຫາຍໃຈບໍ່ອອກ ຫຼື ຫາຍໃຈຍາກ. ລູກຈະປັບຕຽງໃຫ້ແມ່ເດີ. ຖ້າຄາວໜຶ່ງເດີແມ່ ລູກໄປກຽມອຸປະກອນກ່ອນ. ແລ້ວແລ້ວເດີແມ່. ໃຫ້ແມ່ພັກຜ່ອນເດີ. ເຮົາຈະປະເມີນຄົນເຈັບຫຼັງຈາກລູບທີ່ແບບເຊີໃຫ້ຄົນເຈັບ ແລ້ວຄົນເຈັບຫາຍໃຈສະດວກຂຶ້ນ ບໍ່ຫາຍໃຈລຳບາກແລ້ວເດີແມ່. ແມ່ນອນພັກຜ່ອນເດີ. ແລ້ວເຮົາກໍຂຽນໃສ່ເອກະສານວັນທີ ເດືອນ ແລະ ເວລາທີ່ດູດ. ການສາທິດການດູດຂີ້ເດດກໍຈົບພຽງເທົ່ານີ້. ຂໍຂອບໃຈ.